ພຸ້ນໄດ໋ ພີ່ລາວກໍນັ່ງ. ສະຫວັດດີຄັບ ພໍ່ວົງ. ສະບາຍດີ. ສະຫວັດດີຄັບ ພໍ່ວົງ. ອ້າວ ໄປນັ່ງພຸ້ນບໍ? ຄືບໍ່ມານັ່ງຕຽງພີ້? ຈັກນຳເພິ່ນ ມານັ່ງຕຽງຄືກັນ. ດຽວຖາມແອວເພິ່ນກ່ອນ. ບັດນີ້ເຮົາເລືອກເບີແລ້ວ ຈະຄ່ອຍເຮົາໃຫ້ເຂົາ. ໂອ້ ມານັ່ງຕຽງນີ້ແລ້ວ. ໄປທາງໃດເບິດຄັບ? ດຽວນີ້ບໍ່ໄດ້ໄປໃສ ໄປແຕ່ລູກສາວຜູ້ໃຫຍ່ໄປໂຮງງານກ້ອງ. ສະບາຍດີເດີແອນນາ. ນີ້ບໍ່? ຄົນງາມຢູ່ແທ້ນີ້. ໂດຍ. ນີ້ແຫຼະແອນນາ ນີ້ແຫຼະແອນນາ. ອໍ ມາຫຼິ້ນນຳເພິ່ນຊື່ໆດອກ. ເພິ່ນມາແຕ່ຝັ່ງໄທ ມາແຈກສົ່ງເສື້ອຜ້າ. ນີ້ແຫຼະແອນນາ. ເອົ້າ ເປັນຫຍັງລະແອນນາ? ໄອຮອກໆ ອະ ຕິດໂຄວິດແລ້ວບາດ. ສະບາຍດີ. ເອົາຂາສັ້ນໃຫ້ລາວກໍໄດ້ມັ້ງ ຂາຍາວໂຕໜຶ່ງອັນນັ້ນເນາະ. ແມ່ນ ເໜັບສາຍຖົງ. ເໜັບສາຍຖົງບໍ່? ເອົາສາຍຖົງມານະ ບໍ່. ເລືອກເອົາກໍໄດ້ ເລືອກເອົາ. ວ່າຈະກິນນ້ຳປັ່ນໃຫ້ແມ່ກິນ ໂອ້ຍ ເມື່ອຍແລ້ວກິນນ້ຳປັ່ນໄປ. ກ່ອນຊິເຂົ້າຫ້ອງນ້ຳໄປເຈີກັນ ຄືວ່າ. ອອກມາມື້ວານເລີຍ ເອົາລົດເຂົ້າມາບໍ່ໄດ້ ບໍ່ໄດ້. ໂອ້ ຝົນຕົກບໍ່ເມື່ອເນາະ. ຄັບ ເກງຂາສັ້ນໂຕໜຶ່ງເນາະ ຂາຍາວໂຕໜຶ່ງເນາະ. ໂດຍ. ໃຫ້ພໍ່ລາວກັບໄປໃສ່. ພໍ່ຈະກິບ ພໍ່ ນີ້ຫັ້ນນະ ພໍ່ນ້ອຍນະ. ພໍ່ຈະກິບ ໂຕລາວນ້ອຍບໍ່ໃສ່ກິບ. ເດ້ນີ້ນະ ອ້າຍນະ ພໍ່ ພໍ່ນ້ອຍ. ສະຫວັດດີຄັບ. ສະບາຍດີ ສະບາຍດີ. ກາງເກງເດີ ເອົາມາຝາກ. ກາງເກງ ໃສ່. ຜົມກໍໃສ່ຈັ່ງຊີ້ຄືກັນເລີຍຄັບ ເພາະວ່າຜົມກໍ ນີ້ ໃສ່ຕົວໃດກໍມີແຕ່ວ່າທີ່ດຽວ ຄັນມັນກວ້າງແດ່ ເຮົາກໍໃສ່ເຂັມຂັດແດ່ຈັກໜ່ອຍ ບໍ່ໄດ້. ມາແຕ່ລ້ຽງງົວ ຜູກງົວເນາະ ເພິ່ນມາຢາມນີ້ ມາລ້ຽງງົວ. ຢາມ. ເອົາ ແມ່ໄວ້ຄ່າຂະໜົມ ຄ່າຫວານ ຄ່າຢາ ໂດຍ ບໍ່ຫຼາຍ ກໍບໍ່ ກໍ ບໍ່ຫຼາຍ ບໍ່ຫຼາຍລູກເອີຍ. ໜ້າຢາກໄດ້ ນີ້ມັນໃໝ່ໆ ໜ້າກໍຢາກໄດ້ພີ່. ໂຕນ້ອຍໆ ເຂົາໃຫ້ຫຼາຍແລ້ວແຫຼະ. ເອົາເລີຍ ອ້າຍບໍ່ຈັກເງິນເດ້. ບໍ່ຮູ້ເດ້ວ່າແບ່ງອີ່ຫຍັງ. ອ້າຍບໍ່ຮູ້ເງິນ. ພັນ ບໍ່? ພັນ. ອັນນີ້ 1 ບາດ. ຫ້ວຍ 1 ບາດພີ່. 200. ຢ່າວ່າອ້າຍເດີ ເພາະວ່າລາວໃຊ້ເງິນບໍ່ເປັນ. ເພິ່ນບໍ່ຮູ້ເງິນ. ລາວຍັງບໍ່ຮູ້ເງິນວ່າເປັນເງິນຫຍັງ. ເພິ່ນມາຄັ້ງແລກ. ຈະໄປຊື້ເຂົ້າກິນນ້ອງເຊົ້າ ຍັງໃຫ້ເຂົາເລືອກເອົາ ຖືອອກມາຈາກເຂົາວ່າມັນກໍເລືອກເອົາເທົ່າໃດ. ຂອບໃຈ ຂອບໃຈຄົນອ້າຍ ຂອບຄຸນ. ພໍ່ໃຫຍ່ເອົາສອງໂຕເດີ ເທິງຂາສັ້ນຂາຍາວ. ມັນຊິໄດ້ຊື້ໃຫ້ ໃໝ່ໆ ເຮົາຊິເກັບໄວ້ ເຮົາຊິເອົາໄປຜູກໝູ ລຽກກັບຜູກໝູ. ຫາແມ່ກໍຊິຂອບຄຸນເພິ່ນ. ບໍ່ເປັນຫຍັງດອກ. ດາລາປະຈຳຊ່ອງເພິ່ນ. ຖືວ່າບຸນຫຼາຍ ມື້ນີ້ໄດ້ມາເຫັນດາລາເນາະ. ໂອ້ຍ ລູກເຕົ້າມາຢາມກໍດີແລ້ວ. ແມ່ນນະ ເນາະ ລູກເຕົ້າມາຢາມກໍດີ. ມ່ວນຊື່ໆດອກຄັບ ມາ ບໍ່ເຄີຍພົບເຄີຍພໍ້ ບໍ່ເຄີຍໄດ້ມາຫຼິ້ນນຳ. ບໍ່ເຄີຍມາຫຼິ້ນແລ້ວວ່າ ແລ້ວພໍ້ລູກມາຢາມນຳ ມາຢ້ຽມກໍ ໂອ້ຍ ແມ່ກໍດີໃຈນຳແຫຼະ. ອ່ານ ປ່ຽນເອົາ. ປ່ຽນເອົາ. ເພິ່ນເຫັນເງິນໃບໃໝ່. ເຮົາຢອດໃນກະປຸກ ມີແຕ່ໃບໃໝ່ໆ. ກໍຈະໄດ້ນຳແມ່ ປ່ຽນເອົາໃບນີ້. ຊິບໍ່ໃສ່ເລີຍບໍ່? ກໍຈະໄດ້ໃບນີ້ ມີເງິນໃສ່ຕ່າງຫາກ. ກໍຈະໄດ້ເງິນອ້າຍໃບນັ້ນ ດຽວເພິ່ນເອົາເງິນມາປ່ຽນນຳແມ່. ກໍຈະໄດ້ ເງິນອ້າຍໄວ້. ໄດ້ເງິນອ້າຍໄວ້ ຂອບຄຸນຫຼາຍໆ. ເພາະວ່າໃບໃໝ່ໄປຢອດກະປຸກໄວ້ ລຽກກະປຸກໝູ ໃຫ້ໄດ້ອັນລະ ໃຫ້ໄດ້ເປັນລ້ານ. ແມ່ອ້າຍເອີຍ ເພິ່ນຈະໄປຢອດກະປຸກໝູໃຫ້ດ້ວຍ. ຂອບໃຈຫຼາຍ. ໄດ້ກໍຊິໄດ້ຫຼາຍແລ້ວເນາະບັດນີ້. ໂຮມເງິນໄວ້ ໂຮມມາແຕ່ດົນ ຊື້ມາກໍໂຮມມາ ຮອດຈັກມາ 2-3 ແສນ 4 ແສນ ຮອດຈັກພັນໜຶ່ງ ມາຮອດປະມານ 2 ວັນນີ້ແຫຼະ. ໄດ້ເງິນມາໄດ້ຢອດໄວ້ແຕ່ຫັ້ນ. ເປັນແນວໃດ ຫົວເຂົ່າໄຄແດ່ບໍ່? ໄຄແດ່ ມັນໂຍກໄດ້ເດ້ ຂ້າກໍກິນຢາເພິ່ນໄປນີ້ ໂຍກແນ່ນະເຮີ້ຍ ບາດນີ້ໂຍກໄດ້ນີ້ຮະ. ອັນນັ້ນກໍບໍ່ ຫຼຽນຫຍັງ ຫຼຽນຫຍັງ ຜົມກໍບໍ່ຮູ້ເດ້ ເພາະວ່າ ໂອ້ຍ ເພາະວ່າໄປຊື້ເຂົ້າກິນ ກໍຍັງໃຫ້ເພິ່ນ ເພິ່ນຫຍິບເອົາເລີຍນະ ເລືອກເອົາເລີຍວ່າລາຄາເທົ່າໃດກໍເລືອກເອົາເລີຍ. ແມ່ຕູ້ເອົາງົວມາແຕ່ນາ ແມ່ຕູ້ເອົາງົວມາ ດຶງງົວມາແຕ່ນາໂລດ ປີໜຶ່ງມາໂລດ ເຊືອກງົວພັນກ່ຽວແມ່ເລີຍລົ້ມ ຄາດມັນຊິເຈັບ. ບັດນີ້ລະໄຄເລີຍ ຂາແມ່ຮອດປີຈະກ່ຽວກໍຂາດີແລ້ວ ໄປນີ້ ໄຄຍຸບແລ້ວນີ້ນະ. ໄດ້ຈັກເດືອນແລ້ວກະວ່າຂາລົ້ມນະ? ໄດ້ 3 ເດືອນປາຍແລ້ວ ເດືອນນີ້ກໍເພັງແລ້ວເດ້ 3 ເດືອນປາຍແລ້ວ ແມ່ຍ່າງບໍ່ໄດ້ ພໍໄດ້ສ່ຳນີ້. ພໍຊິອອກໄປໃສ ອອກໄປເບິ່ງງົວບໍ່? ເອີ ພໍດີ ມາເຮັດດີໆ ບໍ່ມີນ້ຳມັນ ຕ້ອງຈະໄປເອົາມັນບາດນີ້. ຂອບຄຸນລູກມາຢາມ ມາຢາມແມ່ຢູ່ເຮືອນ ມາຢາມມັນ ຢູ່ດີມີແຮງລູກເດີ. ໂອ້ຍ ມາຢາມແມ່ ເຫັນວ່າສາວງາມເມືອງລາວ ສາວໄອ້ນາດັງ ກໍເດຍມາເບິ່ງ. ເອີ ອັນນີ້ແລ້ວ ສາວໄອ້ນາງາມເພິ່ນ ບໍ່ແລ້ວ ເພິ່ນບໍ່ສະບາຍ ໄດ້ພາໄປໂຮງໝໍ ແມ່ນ ສອງເທື່ອ ສາມເທື່ອແລ້ວ ໄອແລະໄຂ້ເຈັບຄໍ ເພິ່ນວ່າເປັນໂລກບາດານ. ບາດນີ້ເຈັບຄໍ ໃຜກໍຄູ່ຄົນ ແລ້ວອືນນ້ຳລາຍໄວໆ ໄຂ້ໄວ ໄຂ້ແລ້ວກໍຫວັດລົງຄໍ ແລ້ວກໍເຈັບຄໍ ບາດນີ້ເອົາຢາໄວ້ໃຫ້ເພິ່ນກິນ. ມື້ນັ້ນວ່າເພິ່ນຊິ ໂອ້ຍ ເປັນວ່າໃຈຊິລົງ ເພິ່ນໃສ່ນ້ຳຕາ ນ້ຳຕາ. ເອີ ແລ້ວກໍເລີຍໃສ່ໄປເລີຍ ນ້ຳເກືອ ເອີ ໃສ່ນ້ຳເກືອ. ສອງເທື່ອແລ້ວບໍ່ຈັກບໍ່ ຂາປີນີ້ກົວແລ້ວບໍ່ ຫຼືໃດ? ສອງເທື່ອ ສາມເທື່ອນີ້ແລ້ວ. ບໍ່ຂາຍວ່າເຮັດມາ ເຮັດງານມານີ້ກໍເມື່ອຍມາ. ເພິ່ນເວົ້າເພິ່ນເມື່ອຍ ເພິ່ນເມື່ອຍຫັ້ນເຈັບຄື ມື້ມາ ແລ້ວບໍ່ຈັກ ປະມານ 7 ໂມງນີ້ແຫຼະ ໂທມາຫາແມ່ ໃສ່ຈະ ເມື່ອຍເຂົ້າ ເມື່ອຍເຂົ້າເອົາ ຫາຍໃຈກໍຈົນບໍ່ອອກຫັ້ນນະ. ແລ້ວມື້ນີ້ແລ້ວເພິ່ນເຂົ້າແນ່ ມື້ນັ້ນມາແລ້ວເພິ່ນບໍ່ກິນເຂົ້າ ເຈັບຄໍ. ຄົນໄຂ້ລຸ້ນນີ້ນານເຊົາເນາະ. ນີ້ນະ ເປັນໝາກແດງຕົວ. ໂອ້ຍ ຄືບໍ່ຖາມເພິ່ນມາແຕ່ທາງໃດ ທາງໃດ ບ້ານໃດ ເມືອງໃດ? ລູກຢູ່ໃດ? ໂອ້ ຜົມຢູ່ທາງໃຕ້ແຫຼະຄັບ ຢູ່ແຖວສຸລິນ. ພໍດີມາທຸລະແຖວໃກ້ກໍເລີຍແວະເຂົ້າມາ ຄືມາຮັບຄົນແຖວຝັ່ງມຸກດາຫານ ຝັ່ງອຸບົນນີ້ແຫຼະຄັບ. ພໍດີ ລົງມາ ຊິໄດ້ກັບ ເພິ່ນນີ້ແຫຼະ ນ້ອງກັບ ເອີຍ ແມ່ສົມຫວັງ. ເອີ ແມ່ສົມຫວັງພາມາ ມາຢ້ຽມມາຢາມເບິ່ງແມ່ເລີຍ. ຄັບ. ໂອ້ຍເນາະ ແມ່ກໍຢູ່ເຮືອນຊານ ບໍ່ຈັກຂ່າວຄາວ ລູກຊິມາຢາມໂລດເນາະ. ເພາະນັ້ນຢູ່ນຳກັນ ບໍ່ໄດ້ໄປໃສ ຕູ້ລົງມາຕະຫຼາດ ຫາກໍລົງມານີ້ ແມ່ກໍລົງຫຼັງ ໝູ່ຮ້ອນ ລົງຕະຫຼາດແດ່ວ່າ ຫຼານມາແຕ່ຊິໂນນະ ເລີຍເຢັດລົງມານີ້ບາດ ແຕ່ມື້ນັ້ນແຫຼະ ຫາກໍລົງມາກະລາງມານີ້. ໂຍນເນາະ ຂໍ້ຕູ້ ຕູ້ຂຶ້ນລົງກໍຍ່າງດີ ມັນເບັງຄືນບາດນີ້. ອັນນີ້ເຮົາກໍໄດ້ ເຮົາບໍ່ໄດ້ຍ່າງ ມັນບໍ່ເບັງ ມັນແວບນຳ ເຮົາບໍ່ໄດ້ຍ່າງ. ເພິ່ນວ່າຄັນຍ່າງຫຼາຍນະ ເອັນມັນຊິຂອດ ເອັນມັນຊິໂປນະ. ເຮົາບໍ່ຍ່າງນະ ມັນຊິຄ່ອຍກິນຢາ ມັນຊິຊີດລົງ ຊີດລົງພຸ້ນນະ. ແຕ່ຢູ່ໄປດົນໆແລ້ວແມ່ຊິຍ່າງໄດ້ ຄັນຍ່າງເລື້ອຍໆນະ ເອັນມັນປູດຂຶ້ນນະ ມັນເຈັບໂນ ໝໍເພິ່ນເວົ້ານະ. ອັນອົດຍ່າງດຽວນີ້ນະ ແລ້ວ ຄົນເປັນຄົນມັກຍ່າງເນາະ. ໂອ້ຍ ດຽວມາຢູ່ນີ້ເນາະ ໄດ້ 3 ເດືອນປາຍ ດຽວນີ້ລົດ ຈັ່ງຊິວ່າຂັງສົບເອົາ. ແມ່ຕູ້ນັ້ນ ກໍເອົາຈັບເສື້ອມາຊູ ເອົາຈັບເສື້ອມາກໍແລ້ວ ຈະຫາໄດ້ຍັດອັນນີ້. ແຕ່ໜ້າຄືກັນບໍ່ກັບໃນຮູບອະ? ບໍ່ຄືແລ້ວເນາະ ຕອນນີ້ບໍ່ສະບາຍແມ່ນບໍ່? ຕອນສະບາຍມັນກໍເບັງແລ້ວເນາະ ໜ້າຕຶງຕັງເດ້. ຕອນນີ້ມັນບໍ່ສະບາຍ ມັນກໍຊິລົງ ຊິລົງນຳມືແລ້ວ ບໍ່ຄືແລ້ວເນາະ. ຕອນຢູ່ດີມີແຮງ ໄປຫາໝໍເລື້ອຍຢູ່ບໍ່ຄັບ ຫຼືວ່າຊື້ຢາມາກິນ? ຫາແຕ່ກາເພິ່ນມາແຕ່ເຮັດງານນີ້ໝົດ 10 ປາຍມື້ດອກ ກໍເປັນແລ້ວຈັ່ງໄດ້ມາຫາແມ່ນະ. ແຕ່ກໍບໍ່ສະບາຍ ຢູ່ພຸ້ນກໍເຈັບຄໍ ແລ້ວກໍເມື່ອຍ ເອົາເມື່ອຍແລ້ວກໍມາໃສ່ນ້ຳເກືອຢູ່ບ້ານເຮົາວ່າ ແມ່ເລີຍເວົ້າຈັ່ງນີ້ ເພິ່ນຈັ່ງມານະ. ແມ່ວ່ານີ້ກໍສັກຢາໃຫ້ເພິ່ນຕາກິນໜຶ່ງ ໄດ້ຄືນນີ້ຂັນໃຈມອນແດ່ ເຮົາກໍເຫັນດີນຳລູກແລ້ວເນາະ ເພາະວ່າຂັນໃຈມອນນີ້ເມື່ອຍ ເດີໄປຢູ່ບ້ານເພິ່ນ. ເອົາມາຈັ່ງຊີ້ແລ້ວວ່າ ແມ່ກໍໄປບໍ່ໄດ້ ເອົາມາໂລດເອີຍວ່າ ເພິ່ນກໍໄດ້ວ່າ ພີ່ອ້າຍເພິ່ນໄປເອົາ ກໍເລີຍເອົາມາ. ເຮົາວ່າ ໂອ້ຍ ໄດ້ອີກທິດໜຶ່ງສອງທິດກໍເບັງຄືເກົ່າແຫຼະ ເຮົາວ່າ. ແມ່ນນະ ເອົາ ໂຕບໍ່ໄດ້ກິນເຂົ້າກິນນ້ຳໄດ້ເນາະ ພໍເຮົາໄຂ້ບໍ່ກິນເຂົ້າ. ໄຄແນ່ລະບໍ່ນະ? ໄຄແນ່ສອງມື້ສາມມື້. ໄຄແນ່ ກໍແມ່ກໍມີ ເຈັບຄໍຕິ ເນາະ ຊ່ຳນີ້. ແມ່ນ ຊິໄປໃສນະ ພາຍກະເປົາ? ໂອ້ຍ ຊິໄປຊື້ນ້ຳປັ່ນມາໃຫ້ແມ່ ປັ່ນມາໃຫ້ແມ່ເຂົ້າຫ້ອງນ້ຳ. ໄປເຂົ້າຫ້ອງນ້ຳກ່ອນ. ເອົາໂລດ ຂ້ອຍວ່າຊີ້ກໍດີໃຈແລ້ວ ໄປຢູ່ນີ້ມາໂລດ ເມື່ອຍຫົວໃຈແວບໆ ຫາຍໃຈນະຢູ່. ມາຊີ້ແມ່ກໍຟື້ນໄດ້ ເຫັນຄືນຊ່ຳນີ້ແຫຼະ. ເອົາ ອົດໄປວ່າກິນເຂົ້າ 10 ມື້ ມັນກໍຊື່ນຕາຂຶ້ນ ເຮົາວ່າ. ແມ່ນແຫຼະ ຍັງກິນຊົບແຫຼະ ເອົາເມື່ອຍ ປາກບໍ່ອອກສຽງ. ບໍ່ ຄົນໄຂ້ລຸ້ນນີ້ເນາະ ລູກນີ້ເນາະ ໄຂ້ລຸ້ນລູກ ໄອເຈັບຄໍ ໄຂ້ເຍິ້ມນານເຊົາອີກ ນານເຊົາແລ້ວ ເມື່ອຍຈົນຈີດໜ້າຈົນຈີດ ແລ້ວກໍແມ່ນອ່ອນ ໃຫ້ກໍເຖົ້າ ເມື່ອຍ ບໍ່ຢາກກິນເຂົ້າ ໜ້າຕາກໍບໍ່ໄດ້ແຕ່ງແບບ ແຕ່ງມັນຈັ່ງວ່າຊິແລ້ວເນາະ ເຊົາໄຂ້ຈັ່ງແຕ່ງຕົວ ຊິຫວັດຈຶ່ງໄອໄປອີກແລ້ວ ຫວັດຊິເປັນຫວັດຕໍ່ອີກ ກໍແຫບຕໍ່ວ່າ ເຊົາກ່ອນຈັ່ງເຮັດ ຜົມກໍບໍ່ໄດ້ຫວີເລີຍ ໄປ ລົງໄປເລີຍມື້ເຊົ້ານີ້ກະ ອົດເອົາ ອີກຈັກທິດໜຶ່ງກໍກິນເຂົ້າໄປ ກໍໜ້າມັນຊິເບັງໄປອີກຄືເກົ່ານີ້. ບໍ່ໄດ້ແຕ່ງໜ້າແຕ່ງຕາ ປົກກະຕິແຕ່ເກົ່າລົງຕະຫຼາດຢູ່ໃສກໍຕ້ອງແຕ່ງໜ້າກ່ອນຈະລົງຕະຫຼາດ ອັນນີ້ບໍ່ໄປເລີຍ. ກໍຍັງໄຄແລ້ວຫັ້ນຈະມີ ອັນນີ້ຍັງມື້ມາແຕ່ບິດນັ້ນ ເພິ່ນຫາຍໃຈກະແວບກະແວບ ໂອ້ ດັງເພິ່ນຕິແວບໆ ເພິ່ນເມື່ອຍຫາຍໃຈບໍ່ອອກເລີຍ. ອັນນີ້ກິນຢາໃສ່ນ້ຳຕາ ແລ້ວກໍໃສ່ນ້ຳເກືອ. ນ້ອງໄຮນາມີອີກຄົນໜຶ່ງບໍ່ ຊື່ຫຍັງ? ຊື່ປ້ອມ ມ່ອມ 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 ນ້ອງເພິ່ນຜູ້ນີ້. ແຕ່ເຄີຍເບິ່ງແຕ່ໃນຄລິບ. ເອີ ນ້ອງມ່ອມ ນ້ອງເພິ່ນຜູ້ນີ້ ຄິດຜູ້ນີ້ ຖ່າຍຄລິບປີກາຍ ເພິ່ນກໍຖ່າຍຕໍ່ມາ ຍັງຖ່າຍແຕ່ໜ້າເພິ່ນນະ ຖ່າຍໄປເລື້ອຍໆ ຖ້າໄດ້ໝູ່ໄດ້ຄູ່ ຖ່າຍໄປເລື້ອຍໆ ຖ້າໄດ້ໝູ່ໄດ້ຄູ່ອະ. ແລ້ວບຸນບັ້ງໄຟເພິ່ນບໍ່ຊິໄປຫາເງິນ? ບໍ່ໄດ້ໄປ ຟັງເບິ່ງເພິ່ນໄຂ້ ປາກແຂງໆ ຊິໄປ ວ່າຊິໄປເຮັດງານຢູ່ຝັ່ງໄທ. ບໍ່ ຟັງຊິຈຳນີ້ເພິ່ນວ່າໄປ ຕະກີ້ວ່າບໍ່ເປັນຫຍັງ ຕະກີ້ວ່າຊິໄປ ແຕ່ວ່ານີ້ເປັນແລ້ວກະມັນໄປບໍ່ໄດ້ ມັນຈະໄປມາໄດ້ ບໍ່ໄດ້ມາຄືເກົ່າ ເສຍເງິນໄປ ເສຍເງິນມາຄືເກົ່າ. ຟັງເບິ່ງແຕ່ກ່ອນວ່າຊິແລ້ວວ່າໄປມາເປັນໝົດ 10 ມື້ໂລດ ເມື່ອຍຫັນໃຈບໍ່ຕິດໂລດ ໜ້າລ້າຕາເກ ໃຫ້ເຂົາເປັນ 10 ມື້. ໂຍບໄວເນາະ. ເອົ້າ ບໍ່ກິນເຂົ້າເດ້ ບັດນີ້ບໍ່ລຸກບໍ່ຕີງ ມືຕາມັນກໍບໍ່ຂຶ້ນ ບໍ່ໄດ້ກິນແທ້ໆ ມາຫຼາຍທີແລ້ວ ຄືເປັນແບບນີ້ ບັດໄຂ້ຢູ່ພຸ້ນກໍໄດ້ທິດໜຶ່ງແລ້ວ. ບັດນີ້ມັນຂຶ້ນແຮງ ມັນຂຶ້ນສຸດໆ ບັດນີ້ເອົາມາສົ່ງໃຫ້ອ້າຍເພິ່ນເອົາ ບໍ່ແມ່ນບັດເອົາແມ່ໃຫຍ່ເອີຍ ແມ່ໃຫຍ່ມາເອົາແມ່ ເອົາອີ່ໄດ້ ແມ່ໃຫຍ່ກໍເປັນຜູ້ເຂົ້າໄປບໍ່ໄດ້ເນາະ ເອົາແມ່ໃຫຍ່ໄປເອົາຢູ່. ແລ້ວກໍແຕ່ງທີ່ອ້າຍເພິ່ນໄປເອົາ ຈະມີໄດ້ເອົາມາ ເອົາມາກໍ ຈັ່ງໃດເຮົາໄປເຮືອນໃໝ່ຕໍ່ອີກບໍ່ ຫຼືວ່າຈັ່ງໃດ? ໄປທາງໃໝ່ຕໍ່ ໂດຍ ໂດຍ ມາຫຼິ້ນມາຢ້ຽມມາຢາມ. ໂອ້ຍ ບຸນມັນ ໄດ້ຢູ່ດີມີແຮງແລ້ວ ລູກມາຢ້ຽມມາຢາມ. ຂອບມົກຂອບໃຈຫຼາຍໆເລີຍເນາະ. ລູກກັບແມ່ບໍ່ເຄີຍເຫັນກັນ ເຫັນກັນລູກເອີຍ ກໍແລ້ວບຸນເຮົາຮອດກັນ. ແມ່ກໍຄິດຮອດລູກ ບຸນຮອດລູກ ບາດລູກກໍບຸນຮອດແມ່ ມາຢາມກັນ ຫຼາຍປີມາຢາມແມ່ອີກ. ບໍ່ດົນດອກກໍໄດ້ມາເລື້ອຍໆ ເພາະວ່າຮູ້ຈັກເພິ່ນ ແມ່ສົມຫວັງແດ່ ອັນນີ້ແມ່ກໍມາເລື້ອຍ. ແລ້ວເດີນແລ້ວເຈັບເຂົ່າ. ມາຄົນດຽວກໍຊິກັບບ້ານແຕ່ເຊົ້າແລ້ວ ບໍ່ຈັກ ບໍ່ຮູ້ຄົນ ມາເລື້ອຍກັບເລື້ອຍນີ້. ເອົາລູກເອີຍ ມາເລື້ອຍໆກໍລືມໝູ່ລືມ ແມ່ນນະ ໄດ້ມາເລື້ອຍໆ. ມາຕອນດີກໍເລີຍ ເອົາລູກໝູ່ລູກຄູ່ກໍໄດ້ມາເລື້ອຍໆ ບັດນີ້ເຮົາມາແຕ່ບິດກໍບໍ່ຈັກ ກໍມາ FC ເພິ່ນພາມາລູກເອີຍ ມາເດ້ ດຽວ FC ພາມາກໍມາເລື້ອຍໆລູກ. ບໍ່ກ້າມາ. ເອົາ ບໍ່ກ້າມາແລ້ວ ບໍ່ເຄີຍມາ ຊິມາແລ້ວ. ໄປກິນໄປທ່ຽວ. ອັນນີ້ໄປທ່ຽວແລ້ວກໍມາ FC ສາວດວງຫວັງນະ ເຈົ້າກໍ ອອກມາ ມາເລີຍລູກເອີຍ ມາຫຼິ້ນມາກິນມາແອ່ວແດ່. ສາວແອນນາ ເພາະວ່າເອົາຂອງໄປຝາກໄປຕ້ອນເພິ່ນ ຕາມໄປຢ້ຽມຢາມຖາມຂ່າວ ໄປກັບໃຜແລ້ວ ຜົມກໍຢາກໄປ ຜົມໄປທ່ຽວ. ໄດ້ວ່າດີແລ້ວລູກມາຢ້ຽມ ບໍ່ເຄີຍເຫັນກັນຈັກເທື່ອກໍໄດ້ຢ້ຽມ ເປັນລູກເປັນເຕົ້າ ພໍ່ແມ່ເຮົາກໍໄດ້ຢ້ຽມກັນ ໄດ້ຫຼິ້ນນຳກັນ. ບັດນີ້ກໍມານຳແມ່ສົມຫວັງເລີຍແຫຼະ ແມ່ສົມຫວັງພາມາ ມາຫຼິ້ນນຳແມ່ ຢ້ຽມອີກແດ່ ມາເລື້ອຍໆ ກໍມາຢ້ຽມແມ່ອີກແດ່. ແມ່ກໍບໍ່ຕັດສິນໃຈໃຫ້ລູກມາດອກ ໃຫ້ລູກມາຢ້ຽມແມ່ ພໍຢູ່ດີມີແຮງນຳກັນເນາະ ໃນປ່າເນາະ ໃກ້ນີ້ລົມລູກລົມເຕົ້າ ກໍຈະຢູ່ດີມີແຮງນຳກັນເນາະ ລູກມາຢາມບໍ ເປັນໄອ. ເອີ ຄໍໄຂ່. ໄຂ້ມັນເປັນກະດາດໄອ ເປັນໄຂ້ຕອນ ມັນຈະຕົກໃຈ ມັນຕາມໃຫ້ຕົກໃຈ. ໜາວຢູ່ທີ່ມັນ ເອົາຕາ ໂອເຄ ຄັບ ໄປ ກັບບັດ ໄປໃໝ່ຕໍ່. ກັບກັນເລີຍນະ. ຂອບໃຈ ກັບ ໂດຍ ສະບາຍດີ ເອີ ໂດຍ. ໄຫວໄໝ? ໄຫວ ບໍ່ໄດ້ໄຫວ. ໂອ້ຍ ຍັງຕາຍຢູ່ໄງ. ຂຶ້ນລົດ ຂຶ້ນລົດ. ກັບບໍ່? ເອີ. ບໍ່ມີລົດໃຫຍ່ມາຕ້ອນອ້າຍ ບໍ່ມີລົດໃຫຍ່ມາຮັບອ້າຍເພິ່ນ ງ່າຍໆກັນເນາະ ຈະມໍໄຊ. ລະດັບສາວບຸນສວງຊິບໍ່ມີໃສ່ ຊ່ຳຊຸມເພິ່ນນີ້ກໍນຸ່ງໄດ້ຢູ່ບໍ່ຈັກ ສົ່ງ. ຈະເພິ່ນໃສ່ໄດ້ກໍເອົາຕິເນາະ ເລືອກໃຫ້ເພິ່ນກໍໄດ້ ໃຫ້ເພິ່ນຊິເລືອກເອົາ. ໃຫ້ເພິ່ນເລືອກເບິ່ງ ຕົວໃດເພິ່ນລົມກໍເພິ່ນເອົາ ໃຫ້ເພິ່ນເອົາ. ເພິ່ນບໍ່ໄດ້ກໍໃຫ້ແຟນເພິ່ນໃສ່ກໍໄດ້. ແຟນ ມີແຟນຢູ່ບໍ່? ບໍ່. ເບີໃດລະຄັບ? ໃສ່ 32 ເບິ່ງເອົາແມ່ ເບິ່ງເອົາແມ່. ເອົາຂາຍາວບໍ່? ຂາຍາວຫຼືຂາສັ້ນ? ເອົາຂາຍາວກໍໄດ້ແຫຼະ ໄດ້ເນາະ ເຮັດຊິໄດ້. ອັນນີ້ຄັບ 32 ເນາະ ເອົາຂາຍາວໃສ່ ເຂົາບໍ່ໄດ້ຈຳກັດວ່າຕ້ອງໄປຍິງດອກໄມ້ຜູ້ຊາຍໃສ່ ຕົວນີ້ 3 ໃຊ່ ໃຊ່ຄືກັນ. ຕົວນີ້ 331 ຕົວນີ້ກໍໄດ້ມັ້ງຄັບ ເຂົາປ່ຽນກໍເອົາເນາະ. ມັນຊິເອົາໃຫຍ່ກວ່ານີ້ບໍ່ຄັບ? ຊົມຊິໃຫຍ່ຢູ່ເບິ່ງກ່ອນ. ຜົມກໍເອົາໄປຂາຍຢູ່ຝັ່ງໄທຄືກັນ ຊື້ມາ ບາດນີ້ບໍ່ໄດ້ໄປກໍເລີຍຕິດມານຳກັນ. ອັນນີ້ເອົາ 38 ກໍໄດ້. ໄດ້ຕົວດຳນີ້ເຮີ້ຍ ກິນໃຫຍ່ ຄັບ ຕົວໃຫຍ່. ຜົມກໍໃສ່ຄືກັນ ຊື້ເສື້ອບໍ່ໄດ້ຊື້ມາ ຊື້ມາກໍໃສ່ຄືກັນ ຂາຍນຳໃສ່ນຳ. ຕົວນີ້ບໍ່ໄດ້ຂາຍ ເອົາມາໃຫ້ພີ່ນ້ອງ. ໃຈໄວ້ ໃຈໄວ້. ກັບແລ້ວບໍ່? ກະມື້ເຊົ້າພຸ້ນແຫຼະຄັບ ແຕ່ວ່າຕົວນີ້ກໍຊິໄປທາງໃນຢູ່ ເພາະວ່ານ້ອງເພິ່ນພາໄປ ແມ່ສະໝອນເພິ່ນພາໄປນັ້ນໄປນີ້ ເພິ່ນບໍ່ຢາກມາ. ຄັບ ຂອບຄຸນຫຼາຍໆເດີຄັບ ສະບາຍດີຄັບ ໄປກ່ອນລະ. ຜູ້ເອົາບໍ່ ເຜື່ອຜູ້ເສື້ອສີບົວຕິ ເອີ ເພິ່ນຜອມ. ຈື່ຢູ່ບໍ່ທາງມາເຮືອນເພິ່ນ? ເອີ້ນບໍ່ຈື່ໄດ້ເນາະ. ຈື່ໄດ້ເບິດເນາະ. ຈື່ໄດ້ເບິດ ເອີ. ຈື່ແຕ່ທາງເຂົ້າບ້ານເຈົ້າຄືຈົບ. ໂອ້ ເຮັດແນວໃດເຂົາພາໄປຢູ່ດອກ. ເອີ. ໂອເຄເນາະ ທຸກຄົນ ມີແຕ່ວ່າເດີນທາງໄປກັນ. ໄປ ໄປ. ກັບໄປກໍບໍ່ໄດ້ຢູ່ດິນຢູ່ເມືອງໄທແລ້ວເນາະ. ເອີ ກັບແລ້ວ ມື້ອື່ນກໍກັບ ມາແຕ່ມື້ວານ. ເຂົາໄປເຂົ້າຕອນໃດ ເຂົາໄປຕອນໃດ. ອັນຕອນເວົ້າວ່າສາວເສຍບໍ່ມີເງິນໃຜຊິມີ ວ່າແຕ່ເຂົາເຊົາຖ່າຍແລ້ວ ມັນໄດ້ເວົ້າ. ຂຶ້ນ ເປີດປະຕູລົດໃຫ້ລາວແລ້ວແມ່ ບໍ່ເປີດປະຕູໄປຊະ. ລ້າງບໍ່ໄດ້ກັນ. ໂອເຄ ໂອເຄ ບາຍບາຍ.